ທັກທາຍສະບາຍດີທຸກຄົນ ພົບພໍ້ກັບແມ່ຄອມຄືເກົ່າ ທາງຊ່ອງຢູທູບຄອມມີລູກຊາວນາ. ພົບພໍ້ກັນໃນມື້ນີ້ ໃນຄລິບນີ້ກະເປັນມື້ພາຍຸເຂົ້າເນາະພີ່ນ້ອງ ພາຍຸບົວລອຍວ່າຊັ້ນ ຂຶ້ນຝັ່ງມາແລ້ວ ຮອດປະເທດລາວແລ້ວເນາະ ທັງລົມທັງຝົນ ແຕ່ວ່າຝົນນະບໍ່ແຮງປານໃດ ແຕ່ວ່າຕົກລິນປ່ອຍໆ ບາດຄ່ອຍບາດແຮງ ເບິດມື້ເບິດຄືນເນາະ ແລ້ວກະລົມແຮງເປັນບາງເທື່ອ. ເຮືອນແມ່ຄອມກະເປັນເຮືອນຕິດທົ່ງນາເນາະ ລົມໂຍນມາມັນໂລ່ງເນາະ ມັນສຸດທາງ ທາງເວີໆຕິ. ສຳລັບພົບພໍ້ກັນຄລິບນີ້ເນາະ ກະເປັນຄລິບທີ່ໄດ້ຮັບຂ່າວດີອີກແລ້ວເນາະທຸກຄົນ ຂ່າວດີຈາກເອື້ອຍນ້ຳທິບ ແລະກະອ້າຍລູທາງ USA ເນາະ. ສຳລັບຂ່າວດີທີ່ວ່າ ກະຄືທາງເອື້ອຍນ້ຳທິບ ແລະ ອ້າຍລູ ເພິ່ນກະໄດ້ຊື້ໄມ້ໜີບເງິນໜີບຄຳມາຮ່ວມເປັນເຈົ້າພາບໃນງານບຸນສົມໂພດພະທີ່ວັດບ້ານໜອງຊີໂນ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນ. ແລະ ອີກຂ່າວດີອັນໜຶ່ງກະຄືທາງເອື້ອຍອ້າຍເພິ່ນກະໄດ້ຊື້ໝາກກ້ວຍໃຫ້ແມ່ຄອມເນາະ ໃນນີ້ກະມີສອງຫວີ ແລະ ຖົງນີ້ກະມີຢູ່ສອງຫວີ ລວມກັນເປັນສີ່ ຫ້າຫວີ ຫົກຫວີ ເຈັດ ແປດ ເກົ້າຫວີເນາະທຸກຄົນ ລວມເບິດ. ສຳລັບກ້ວຍເນາະ ຫວີທີ່ບໍ່ທັນໄດ້ສຸກ ດຽວແມ່ຄອມກະຊິໃສ່ກະຕ່າໄວ້ ບົ່ມໄວ້ສາກ່ອນເນາະ ລໍຖ້າມັນສຸກແລ້ວຈັ່ງຊິຖາມເອື້ອຍ ເອື້ອຍຈະຈຳແນກແບ່ງປັນໃຫ້ໃຜແດ່ເນາະ. ກະຮ່ຳມານຳທາງ ຖົງຈົນປຽກອອດຍອດ ປຽກແຕ່ທາງນອກດອກຫວາພີ່ນ້ອງເອີຍ. ມາຮອດເຮືອນພໍ່ໃຫຍ່ໝັ້ນແລ້ວມື້ນີ້. ຢູ່ເທິງເຮືອນພຸ້ນແຫຼະ ຕາມແຕ່ເກົ່າ. ຂຶ້ນ ພໍ່ເຖົ້າ ຂຶ້ນນະເດີ ຂຶ້ນເຮືອນນະເດີ. ໂອ້ຍ ຢູ່ກັບໃຜ? ຢູ່ຄົນດຽວນີ້ແຫຼະ ເຂົາກໍໄດ້. ເຂົາອີນາງໄປໃສ? ເຂົາໄປທາງບ້ານ. ໂອ້ ໄດ້ຂອງຫວານມາໃຫ້ ໝາກກ້ວຍສຸກ ໂອ້ ສອງຫວີ. ສຸກພໍດີກິນ ພໍດີຫໍ່ເຂົ້າຕົ້ມ. ຂອງອັນເອື້ອຍກັບອ້າຍຄືເກົ່າຫັ້ນລະ ຜູ້ເກົ່າ. ແຕ່ວ່າພວກອັນເຂົາເຈົ້າບໍ່ກິນຂອງຫວານດອກ. ໂດຍ ບໍ່ກິນດອກຂອງຄາວ. ກິນບໍ່ໄດ້ແລ້ວ ລາບງົວລາບຄວາຍກິນບໍ່ໄດ້ແລ້ວ. ໂດຍ ກິນໄດ້ເຂົ້າຕົ້ມກະດູກ ສົດນ້ຳມັນນັ້ນແລ້ວ ບໍ່ໄດ້ກິນດອກ. ກິນຕອນບໍ່ໄດ້ແລ້ວເນາະ. ບໍ່. ຄັນກັບຜັກມົນໆນີ້ພໍກິນໄດ້ ຄັນບໍ່ຜັກມົນນີ້ສົດແຕ່ນ້ຳ. ໂອ້ ບໍ່ໄດ້ກິນ. ໂອ້ ສົ່ງເອື້ອຍກັບອ້າຍຊື້ໃຫ້ນີ້ຍັງໃຊ້ຢູ່ເນາະ. ໂອ້ຍ ຍັງນຸ່ງຢູ່ ຍັງນຸ່ງຢູ່ ຜ້າປູດອຍປູໃສ່ບໍ່ປູໃສ່. ໂດຍ ນີ້ແມ່ຄອມ ມັນໜາວ ແມ່ຄອມຈື່ໄດ້ຢູ່ ສົ່ງໂຕນີ້ນະ ມັນໜາວເດີ. ສົ່ງເອື້ອຍທິບກັບອ້າຍລູ. ຍັງທາດໄປບໍ່ຫຼວງ ຍັງຢາກໜາວ. ຍັງໄຂ້ຢູ່ບໍ່? ຈັກໄຂ້ບໍ່ໄຂ້ ມັນເປັນຢາກໜາວເບິດມື້. ໂອ້ຍ ອີ່ແມ່ກໍເປັນ ເປັນໜາວ ຫຼືວ່າເປັນນຳຜູ້ເຖົ້າແລ້ວທາດໄຟອ່ອນບໍ? ຈັ່ງວ່ານີ້ແຫຼະ ແມ່ກໍເປັນຄືກັນ ແມ່ເຮົາອະ ເຢັນກໍເຢັນມ່ວນຢູ່. ໄປກໍເຂົາຕົກກະຕູນກໍບໍ່ໄດ້ນະ. ໂອ້ ເຂົາຊິລຸກຂຶ້ນກໍເກງໄວ້ກໍແລ້ວກໍເຊຂຶ້ນເຊຂຶ້ນໄປຫັ້ນແຫຼະ. ຮອດປະຕູໄປກໍຄ່ອຍກັບຄືນມາຫັ້ນແຫຼະ. ມັນເປັນແບບຄືຄົນຍິງຄືຄົນເມົາເຫຼົ້ານີ້ນະ. ໂດຍ ແຕ່ວ່າຂ້ອຍເມືອນາບໍ່ຮອດ. ແມ່ນຫັ້ນແລ້ວ ມັນກໍເຂົ້າກາງບ້ານ ເຂົາກໍບໍ່ກ້າໄປ ຂ້ອຍຢ້ານລົມ. ໂອ້ຍ ຢ່າພ້າວໄປໄດ໋ ຝົນຕົກແຮງ ມັນມື່ນໃຕ້ມື່ນເໜືອຢູ່ໄດ໋. ທາງລົມກໍວິ່ງເປັນບາກ ວິ່ງເປັນບາກນະ. ໂອ້ ມັນເປັນແບບນັ້ນ. ເຈົ້າກໍກິນເຂົ້າແຊບຢູ່ບໍ່? ກັບກິນເຂົ້າກໍບໍ່ແຊບ. ແມ່ນແລ້ວ ກິນເຂົ້າບໍ່ແຊບແລ້ວບັດນີ້ເຮົາ ກິນເຂົ້າບໍ່ແຊບ ມັນຕົ້ມກົບກະ ຄືຕົ້ມຍຳຂ້ອຍດອກ. ບໍ່ຮູ້ວ່າບໍ່ຍັງ ເພິ່ນກໍປົ່ນແຮງເປັນໆແລ້ວ. ໂອ້ ພໍກິນໄດ້. ປາກະປົ່ນ ຖ້າຕົ້ມເປັນໂຕມາແລ້ວ ຄືເປັນຂ້ອຍດອກບໍ່ແຊບ. ປາກະ ມັນບໍ່ມີຫຍັງແຊບ ເບິດມື້ນີ້ບໍ່ໄດ້ຢາກ. ຫາ ແນວນັ້ນແລ້ວ ຈຶ່ງເປັນວິ່ງເປັນວຽນນະ. ຄັນເຂົາວ່າທຳໄມກິນກໍກິນ. ໄປທີ່ນອນຫັ້ນແຫຼະ 5-6 ພັນ ຄັນບໍ່ກິນກໍກິນຢູ່ໃນທ້ອງເຂົານອນ. ກໍບໍ່ໄດ້ຢາກ. ເບິດມື້ນີ້ບໍ່ໄດ້ຢາກ ກິນກໍ ກິນກໍອົດ ກິນຄັນບໍ່ກິນກໍເປັນເມື່ອຍ. ນອນກໍຝັນດີຢູ່ບໍ່ ຍາມນອນກໍໄດ້? ນອນກໍຈັກມັນຝັນໄປຫາແຕ່ພີ່ແຕ່ນ້ອງ ທັງໃກ້ທັງໄກ. ໂອ້ ຝັນໄປຫາໄດ້ງົວແລ້ວ ບໍ່ໄດ້ໄປຊັ້ນ. ຝັນບໍ່ເຫັນນຳບ້ານເຮືອນ ຄືບໍ່ຢູ່ບ້ານ. ເລາະຂະໜາດເນາະ ຂວັນເນາະ. ໄປໄກຂວັນ. ເຫັນແຕ່ຄົນລົ້ມຄົນຕາຍເທົ່ານັ້ນບັດນີ້. ໄປຊັ້ນນະ. ຖືກຂວັນກໍຖືກແລ້ວ. ຍັງບໍ່ໄດ້ຕໍ່ອາຍຸຊະຕາຄົນກ່ອນຫັ້ນແຫຼະ. ແນວຄືວ່າລະສາວເຮັດໃຫ້ລະຕອນນັ້ນ. ເຮັດໃຫ້ ໄປເຮັດຢູ່ບ້ານເຂົາ ເພິ່ນມັນອັນອາຈານເພິ່ນບໍ່ຄືກັນ. ໂອ້ ສູດຄົນກ່ອນນີ້ມັນສູດຈິດສູດສັງຂານຄັກແທ້. ໂດຍ ຄົນແລ້ວກໍຕັ້ງນະໂມສູດຈິດສູດສັງຂານໂລດ ມັນບໍ່ໄດ້. ສູດຄືເອົາຂວັນຜົວເມຍຊະກ່ອນ. ໂອ້ ຈັ່ງມາສູດອິຕິປິໂສ ສູດນະໂມເມ ສູດຊະຍັນໂຕ ສູດເປັນພະຫົງໄປແລ້ວ ກໍຈັ່ງມາສຸດທ້າຍ ຈັ່ງມາສູດສັງຂານວິນຍານ. ສັງຂານວິນຍານຕໍ່ອາຍຸຂອງເຂົາ. ແມ່ນແລ້ວ ອັນນີ້ຂ້ອຍວ່າ ຂ້ອຍຢາກໃຫ້ຍາຄູສູດ. ໂອ້ ເບິ່ງຢ້ານຍັງບໍ່ທັນ ຢ້ານຍັງບໍ່ໄດ້. ໂດຍ ບໍ່ໄດ້ ເພິ່ນວ່າສູດຈິດສັງຂານ. ໂດຍ ຂ້ອຍໄປຮຽນນຳຍາຄູກັດ. ໂອ້ ສູດຈິດສູດສັງຂານ ຂ້ອຍຮຽນມາແລ້ວ. ໂດຍ ກໍຊິແມ່ນຄວາມພໍ່ເຖົ້າຫັ້ນແຫຼະ ຂອງລາວເປັນເບິດ. ຂ້ອຍມາສູດນຳເລີຍ ຂ້ອຍສູດໄດ້ສັບພະ ແຫ່ງອັນ ຂໍພອນແດ່ເດີພໍ່ເຖົ້າ ຂໍພອນໃຫ້ເອື້ອຍທິບກັບອ້າຍລູເພິ່ນແດ່ເດີ. ຂໍໃຫ້ເອື້ອຍທິບກັບເອື້ອຍລູບໍ? ອ້າຍທິບ ອັນ ອ້າຍລູກັບເອື້ອຍທິບ. ອ້າຍລູກັບສາວທິບ. ໂດຍ ຜູ້ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ໄປໃສມາໃສກໍມີສຸຂະພາບຄຳສູງ ໄປໃສມາໃສກໍໃຫ້ມີຄວາມສຸກກາຍສຸກໃຈ ໃຫ້ມີແຕ່ຄວາມຮຸ່ງເຮືອງຈະເລີນເມືອໜ້າ ແຕ່ໂຕແລ້ວກໍໃຫ້ມີທີ່ເພິ່ງທີ່ອາໄສ ສົມຄວາມປາດຖະໜາ ເບິດທຸກຄົນທຸກຄົນ ພໍ່ຂ້າເດີ ສາທຸ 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 ໃຫ້ໂຊກລາບ ມັກຫຼິ້ນເລກຢູ່ບໍ່ກໍຫຼິ້ນເບິ່ງ ໃຫ້ໂຊກໃຫ້ລາບ ຖືກເລກລອດຕະລີນຳເຂົາເບິ່ງ ເບິ່ງວ່າເຂົາຫຼິ້ນຢູ່ໃດເນາະ. ກໍມີຫັ້ນແຫຼະ ກໍຫຼິ້ນຄືກັນຫັ້ນແຫຼະ. ໂດຍ ໂດຍ ຂອບໃຈຫຼາຍໆ ພໍ່ເຖົ້າເອີຍ. ຈັກປີອາຍຸເຂົາເຈົ້ານະ? ກະຫຼັກ 5 ຂຶ້ນເບິດແລ້ວ ຫາກເຮົາບໍ່ຈື່. ຄັນ 55 ນີ້ຈະໂຊກລາບຜູ້ຍິງ. 55 55 56 57 ນີ້ສົມຄວາມປາດຖະໜາເບິດທຸກສິ່ງທຸກຢ່າງ. ໂອ້ ຜູ້ຊາຍນີ້ 40 41 42 43 43 ແຕ່ 41 ຂຶ້ນໄປໂຊກຜູ້ຊາຍ. ໂດຍ 41 40 11 12 43 44 45 46 48 49 51 ແຕ່ 52 ຂຶ້ນໄປ ໝານຫາເງິນຜູ້ຊາຍ. ໂດຍ 52 53 54 55 ໝານ. ໂດຍ ໝານຮອດຜູ້ສາວ. ໂອ້ ຫຼັງຈາກທີ່ເສັດສິ້ນພາລະກິດສົ່ງກ້ວຍໃຫ້ພໍ່ໃຫຍ່ໝັ້ນແລ້ວເນາະທຸກຄົນ ກໍມາເບິ່ງບັນຍາກາດໜ້າບ້ານແມ່ຄອມອີກຄືເກົ່າ. ບັນຍາກາດຝົນຕົກພາຍຸເຂົ້າເນາະ ບາດຕົກແຮງຕົກຄ່ອຍ ບາດບໍ່ຕົກກໍມີເນາະ ພາຍຸກໍໄດ້. ສຳລັບກ້ວຍທີ່ໄດ້ມາມື້ນີ້ກໍມີຈຳນວນຢູ່ເກົ້າຫວີເນາະທຸກຄົນ. ແມ່ເຖົ້າໃນເຮືອນນີ້ ຫຼືວ່າເຖົ້າແມ່ໃນເຮືອນນີ້ ເພິ່ນກະໄດ້ຮັບກ້ວຍສຸກຈາກເອື້ອຍກະສອງຫວີ ແລະອີກສອງຫວີນະແມ່ນໄປສົ່ງໃຫ້ພໍ່ໃຫຍ່ໝັ້ນເປັນທີ່ຮຽບຮ້ອຍແລ້ວ. ຕອນນີ້ຍັງເຫຼືອກ້ວຍທີ່ກຳລັງສຸກເນາະ ຢູ່ຫ້າຫວີ. ຜູ້ໃດຊິເປັນຜູ້ໂຊກດີກໍຕິດຕາມຮັບຊົມຄລິບຕໍ່ໄປເນາະທຸກຄົນ. ລໍຖ້າກ້ວຍສຸກ ແລະກໍຈັ່ງຊິປະສານງານຫາເອື້ອຍກັບອ້າຍອີກເທື່ອໜຶ່ງ. ສຳລັບຄລິບນີ້ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງເດີ. ເປັນຊ່ອງຢູທູບຂອງເອື້ອຍນ້ຳທິບ ແລະ ອ້າຍລູທາງ USA. ແມ່ຄອມເອົາໜ້າປົກ ຫຼືວ່າອັນຮູບໜ້າປົກຄລິບ ຮູບໜ້າປົກຊ່ອງຂອງເອື້ອຍກັບອ້າຍໄວ້ຢູ່ໃນໜ້າປົກຄລິບນີ້ລະເດີ. ເຂົ້າໄປກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ເອື້ອຍກັບອ້າຍເພິ່ນໄດ້ເນາະ. ແລ້ວກໍຂໍຂອບບຸນຂອບຄຸນທາງເອື້ອຍນ້ຳທິບ ແລະ ອ້າຍລູອີກເທື່ອໜຶ່ງ ທີ່ຊື້ກ້ວຍໃຫ້ທາງຄອບຄົວແມ່ຄອມ ແລະ ກໍພໍ່ໃຫຍ່ຄຳໝັ້ນ ແລະ ສ່ວນທີ່ເຫຼືອໃຜຈະເປັນຜູ້ໂຊກດີ ກໍຄືແມ່ຄອມເວົ້າເນາະ ຕິດຕາມຕອນຕໍ່ໄປ. ກໍຂອບມົກຂອບໃຈຫຼາຍໆ ແລະ ອີກພິເສດທາງເອື້ອຍກໍໄດ້ຊື້ໄມ້ໜີບເງິນເນາະ ກຽມໃສ່ງານບຸນສົມໂພດພະທີ່ວັດບ້ານໜອງຊີໂນ ເມືອງໄຊພູທອງ ແຂວງສະຫວັນນະເຂດ ທີ່ຈະຈັດຂຶ້ນໃນວັນທີ 3 ເດືອນ 11 ປີ 2025 ເນາະ ເຊິ່ງກົງກັບມື້ອອກໃໝ່ 13 ຄ່ຳ ເດືອນ 12 ລາວ ທີ່ຈະມາເຖິງໃນມໍ່ໆນີ້. ກໍຂໍອະນຸໂມທະນາສາທຸບຸນນຳເອື້ອຍກັບອ້າຍເນາະ ແລະ ກໍຂໍໃຫ້ເອື້ອຍອ້າຍເຮັງໆລວຍໆ ຂາຍປະກັນໄພໝານໆ ປະກັນໄພຊີວິດ ປະກັນໄພເງິນທອນເນາະ. ຂໍໃຫ້ເຮັງໆປັງໆ ສຸຂະພາບແຂງແຮງ ຕະຫຼອດປີຕະຫຼອດໄປ ມີໂຊກມີໄຊ ໄດ້ລາບໄດ້ໂຊກບໍ່ຂາດສາຍເດີ. ຂອບໃຈຫຼາຍໆ ເອື້ອຍກັບອ້າຍທີ່ຊັບພອດຕະຫຼອດມາ. ສຳລັບຄລິບນີ້ແມ່ຄອມກໍຊິໄດ້ລາພີ່ລານ້ອງໄວ້ສ່ຳນີ້ກ່ອນເນາະ ດຽວຊິເບື່ອບັນຍາກາດໜ້າບ້ານເອົາສາກ່ອນເນາະ. ພົບພໍ້ກັນຄລິບໜ້າເດີທຸກຄົນ. ສຳລັບຄລິບນີ້ ສຳບາຍດີ.